ສະບາຍດີ ສະບາຍດີທຸກຄົນເນາະ ສະບາຍດີທຸກຄົນທີ່ວ່າເຂົ້າມາເບິ່ງຄລິບຂອງບ່າວໃຈເນາະ. ຖືວ່າມື້ນີ້ບ່າວໃຈໄດ້ມີໂອກາດດີເນາະ ໄດ້ມາຖືວ່າປົດປີ້ເນາະ ປົດປີ້ ຖືວ່າບ່າວສຸລີເນາະ ເພິ່ນໄດ້ບອກໄດ້ເລົ່າເນາະວ່າພໍ່ເຖົ້າແມ່ເຖົ້າເພິ່ນໄດ້ເຮັດປົດປີ້ ແລ້ວເຮົາກໍໄດ້ມາເນາະ ຈະພາພີ່ນ້ອງມາເບິ່ງປົດປີ້ ຖືວ່າປົດປີ້ນີ້ເປັນປົດປີ້ຂອງເຜົ່າກຶມມຸເນາະ ຖືວ່າເຂົາເຈົ້າເຮັດຕາມຮີດຕາມຄອງພີ່ນ້ອງເອີຍ ຖືວ່າບໍ່ໄດ້ເຮັດໃຫຍ່ເນາະ ເຮົາມາເບິ່ງກັນເລີຍພີ່ນ້ອງ. ພີ່ນ້ອງ ຖືວ່າອັນນີ້ກໍເປັນ ຖືວ່າປົດປີ້ເນາະ ປົດປີ້ຂອງເຜົ່າກຶມມຸ ຖືວ່າເຂົາເຈົ້າເຮັດຕາມຮີດຕາມຄອງພີ່ນ້ອງ ຖືວ່າຈະມີອາຫານ ກໍຊິຈະມີໜຶ້ງເຜືອກໜຶ້ງມັນເນາະ ເປັນມ້ຽງ. ອັນນີ້ຖືວ່າເປັນທາງພໍ່ດອງ ແລ້ວກໍບ່າວສຸລີເນາະ. ຖືວ່າອັນນີ້ເຮັດຕາມຮີດຕິພໍ່ດອງ? ປົດປີ້ນະເນາະ. ແລ້ວອາຫານຫຼັກອັນປົດປີ້ນີ້ເຂົາເຮັດແມ່ນຫຍັງແດ່ປົກກະຕິນີ້? ອັນນີ້ກໍມັນເຮັດຫຼາຍ ທ່ານມົວເຮັດຫຼາຍແທ້ ຫຼາຍແນວ ໂອ້ ຄັນເຮັດໃຫຍ່ນີ້ມີຫຼາຍອັນເນາະ ຫຼາຍແນວເນາະ. ມີຮອດປູ ມີປູ ມີປູ ຜັກອັນອື່ນຄົບເປັນນະ ບໍ່ບອນ. ແຕ່ວ່າອັນນີ້ເປັນອາຫານສ່ວນໜຶ່ງຊື່ເນາະ ເປັນໜຶ້ງເຜືອກ ແລ້ວກະມ້ຽງເນາະ ເຮັດມ້ຽງ ແລ້ວນີ້ຫຍັງ ຊາໝາກປີເນາະ ເຮັດເຍອະ ມັກຫຍຸ້ງ ມັນຫຼາຍແນວໂພດ. ຖືວ່າເຂົາເຈົ້າບໍ່ທັນເນາະ ຖືວ່າວຽກຫຼາຍພີ່ນ້ອງ ແລ້ວກະເຮັດຕາມຮີດ ແບບຕາມຮີດຕາມຄອງເນາະ. ແລ້ວປົດປີ້ນີ້ໄດ້ມັດແຂນບໍ່ພໍ່ດອງ? ເຈົ້າ ມັດແຂນເນາະ. ແລ້ວຕອນເຊົ້ານີ້ຖືວ່າໄດ້ເຂົ້າໄຂ່ເຫຼົ້າໄຫ້ເຫຼົ້າຫຍັງເນາະ? ຍັງ ກິນ ຖືວ່າມັດແຂນນີ້ຈັກໂມງ? ໃກ້ແລ້ວກໍມັດເລີຍ. ບໍ່ໄລ່ໂມງເລີຍເນາະ? ບໍ່ໄລ່. ເອົາໃກ້ຕິມັດແຂນ? ຫຼາຍແນວນະ ມື້ນີ້ນະ ມັດແຂນນີ້ແລ້ວຈະຕໍ່ວຽກເຂົ້າສອງວຽກ. ມີສອງວຽກເນາະມື້ນີ້ເນາະ. ແຕ່ວ່າຈະເຮັດເອົາຄືນເອົາຊາຍໜຶ່ງ ໂອ້ ບໍ່ໄດ້ໂມງເລີຍນະ ໃກ້ສຸດມື້ນັ້ນມັດມື້ນັ້ນ. ຖືວ່າເຮັດໜ້ອຍເນາະພີ່ນ້ອງ ເຮັດໜ້ອຍ ແຕ່ວ່າມີແນວໃນເນາະ ເຮັດຕາມຮີດຕາມຄອງພີ່ນ້ອງ. ຖືວ່າອັນນີ້ກໍເປັນໄຂ່ເຫຼົ້າໄຫ້ພີ່ນ້ອງເອີຍ. ຖືວ່າທາງຝັ່ງໄທນີ້ເອີ້ນເຫຼົ້າສະເດີເນາະ ວ່າທາງຝັ່ງລາວນີ້ເອີ້ນເຫຼົ້າໄຫ້. ຖືວ່າເຂົາເຈົ້າກໍເລີ່ມຫ້າງຫະກະກຽມເນາະ ດຽວພາອ້ອມ ຫ້າງຫະກະກຽມຕິ. ເອົາໃສ່ແມ່ນຫຍັງ? ໃສ່ຜັກຫອມ ໃສ່ແມ່ນຫຍັງ? ເຮັດອາຫານຫຍັງມື້ນີ້ນະ? ເຮັດຊາໝູ ໃສ່ແກງ ໃສ່ຊາໝູ. ຖືວ່ານັ້ນນີ້ແລ້ວພີ່ນ້ອງ ຖືວ່າເຂົາເຈົ້າມີວຽກເນາະ ຖືວ່າເຂົາເຈົ້າຈະສາມັກຄີກັນໄດ໋ພີ່ນ້ອງ ຖືວ່າຊ່ວຍກັນຄົນລະໄມ້ລະມືເນາະ. ອັນນີ້ຖືວ່າເປັນການໃຈຜັກຫອມບໍ່ ນັ້ນບໍ່ເນາະ. ຖືວ່າວຽກອັນນີ້ເປັນວຽກຂອງອັນແມ່ຍິງໂດຍສະເພາະເນາະພີ່ນ້ອງ ຜູ້ຊາຍຈະບໍ່ໄດ້ແຕະເນາະ ແຕ່ວ່າຜູ້ຊາຍຜູ້ໃດເຮັດກໍເຮັດໄດ້ເນາະ ຊ່ວຍໄດ້ເນາະ. ແຕ່ຜູ້ຊາຍເຂົາເຈົ້າຈະນັ່ງກິນຢ່າງດຽວເນາະ ແຕ່ວ່າວຽກນັ້ນນີ້ປະໃຫ້ຜູ້ຍິງເຮັດເລີຍ. ອັນນີ້ຖືວ່າເປັນໝາກປີເຂົາເຈົ້າຊອຍແລ້ວເນາະ ຊອຍແຕ່ເຊົ້າ ຖືວ່າຈະໃສ່ອັນຫຍັງເກາະ ມື້ນີ້ເຮັດອາຫານຫຍັງເກາະມື້ນີ້ນະ? ຫຼັກອາຈານ ອາຫານຫຼັກ ໄອ້ລ້ຽງນະ ເຮັດອາຫານຫຍັງນີ້? ເຮັດຊາ ຊາໝູໃສ່ໝາກປີ. ເນາະ ແມ່ນແຫຼະ ເຂົາເຈົ້ານີ້ພີ່ນ້ອງ ເຂົາເຈົ້າຊອຍໝາກປີເນາະ ຈະໃສ່ຊາເນາະ ເຮັດຊາໃສ່ຊີ້ນໝູເນາະ. ວ່າໂອ້ ວ່າສັນທູດ ອອກມາດ້ານນອກກໍຈະແມ່ນຂົ້ວໄກ່ກັນເນາະພີ່ນ້ອງເນາະ. ຂາໄກ່ເຮັດຫຍັງອັນນີ້ນະ? ຂາໄກ່ປົດປີ້ ວ່າຮີດຄອງເປັນບຸນເກີຂອງເຜົ່າຂະມຸ ເຜົ່າລາວເທິງເດີ. ຖືວ່າຄັນເອົາໝູມັດນີ້ໄດ້ບໍ່? ເມືອນ ເຂົາເຈົ້າ ໄດ້ ໝູກໍໄດ້ ເນາະ ໄກ່ກໍໄດ້. ແຕ່ວ່າອັນນີ້ເຮັດຕາມຮີດເນາະ ເອົາໄກ່ເນາະ ບໍ່ມີໝູ ແລ້ວເອົາໄກ່ມັດແຂນເນາະ ພີ່ນ້ອງ. ຈັກໜ້ອຍມັນຄົບໝູ. ແຕ່ວ່າໄກ່ນີ້ເອົາເປັນອັນໃດ ໄກ່ຜູ້ ຫຼືໄກ່ແມ່? ໄກ່ເປັນແມ່ຕົວໜຶ່ງ ຜູ້ຕົວໜຶ່ງ. ເອົາເປັນຄູ່ເນາະ ເປັນຄູ່ພີ່ນ້ອງ. ກໍແບບຄ້າຍໆເຂົາເຈົ້າເອົາລູກເອົາເມຍເນາະ ຈະເອົາແບບຜູ້ໜຶ່ງແມ່ໜຶ່ງ. ອັນນີ້ກໍຈະແມ່ນຂົ້ວໝາກເຜັດເນາະ ຂົ້ວໝາກເຜັດ ເຂົາເຈົ້າຂົ້ວອັນນີ້ເລີຍພີ່ນ້ອງ. ວ່າກິນເຫຼົ້າໄຮ່ນີ້ກໍຈະມີກົດເກນຂອງເຂົາເລີຍເນາະ ພີ່ນ້ອງເນາະ. ເຂົາໄດ້ເປັນຜູ້ເທົ່າໃດກໍ ກິນຂີ້ກິນກໍໄດ້ເນາະ ກິນຜູ້ ກິນຜູ້ ກິນກໍໄດ້ ກິນຂີ້ ຄັນວ່າກິນຄີງນີ້ກິນບໍ່ໄດ້ເນາະ ເພິ່ນວ່າຄັນກິນຜູ້ຈອກຫຼືວ່ານັ້ນນີ້ບໍ່ໄດ້ ຄັນກິນຖືວ່າກິນຜູ້ສີ່ຫຼືວ່າຜູ້ຫົກ ເປັນຄູ່ໆໄປເລີຍເນາະ. ຄັນເຮົາກິນຜູ້ຈອກແລ້ວ ທີໜຶ່ງ ທີສອງ ຈອກ ຈອກອີກ ເປັນຄູ່ ວ່າເຄິ່ງເລີຍ. ນີ້ພີ່ນ້ອງ ໃສ່ລູກທໍ່ ດູດ ແລ້ວກໍດູດຂຶ້ນເນາະພີ່ນ້ອງ. ວ່າເຮົາຈະດູດກັບໄຮ່ເລີຍເນາະພີ່ນ້ອງ ແລ້ວກໍຈະມີອັນເຂົາເຈົ້າແຖມເນາະ ມີຜູ້ກຳກັບເນາະ ວ່າເຮົາກິນເຂົາຈະ ຜູ້ແຖມນີ້ຈະແຖມ ຖືວ່າກຳນົດເຂົາກິນນີ້ຈະກິນເປັນຄູ່ເນາະ ຄັນວ່າສີ່ຈອກກໍກິນສີ່ຈອກເນາະ ຄູ່ຫົກກໍຫົກເນາະ. ລົດຊາດດີເລີຍພີ່ນ້ອງ ດີກວ່າເຫຼົ້າແບບເຫຼົ້າຕົ້ມ ຫຼືວ່າເຫຼົ້າປອກ. ຈະອອກຫວານໆເລີຍພີ່ນ້ອງ. ເອົາໄວ້ແຕ່ລຸງ ລົດລຸງ. ມັກເທື່ອກິນເທື່ອ ເຮົາມັກຄຸກ ລາກໄລ່ຄັນທ້ອງ. ແຕ່ຈະມັກຫວານ. ເດັກຊຶ້ງແລ້ວ ໂອ້ຍ ເດັກຊຶ້ງຢາກກິນ ຮຽນແລ້ວນີ້ ຮຽນ. ກໍຖືວ່າເລີ່ມຫາຜ້າຂ້ອນແລ້ວເນາະ ຖືວ່າກໍເປັນຜ້າຂ້ອນເຂົາເຈົ້າປົດປີເນາະ ແລ້ວກໍມັດແຂນພ້ອມພີ່ນ້ອງເອີຍ. ຖືວ່າກໍຈະມີໄກ່ນີ້ ເຂົາເຈົ້າຈະເອົາໄກ່ເປັນຜູ້ໂຕໜຶ່ງ ແມ່ໂຕໜຶ່ງເນາະ ແລ້ວກໍຕົ້ມໃຫ້ສຸກ ແລ້ວກໍມີໜຶ້ງເຜືອກ ໜຶ້ງມັນເນາະ ໝາກອຶ ແລ້ວກໍຜ້າຂ້ອນກໍຈະບໍ່ໄດ້ເຮັດອັນນັ້ນເນາະພີ່ນ້ອງເນາະ ມີເອົາເຂົ້າໃສ່ຜ້າຂ້ອນ ແລ້ວກໍສາຍມັດແຂນເນາະ. ນີ້ກໍເລີ່ມຈະໄດ້ເວລາແລ້ວພີ່ນ້ອງ. ໂອ້ຍ ສຸກປາຍບໍ່ເດ້ ພີ່. ໂອ້ຍ ປາດເຄາະປາດນາມ ເຄາະ 13 ນາມ 14 ເຄາະ 13 ນາມ 15 ຖືວ່າຂັ້ນຕອນທຳອິດເຂົາເຈົ້າຈະປັດເຄາະປັດນາມກັນເນາະ ພີ່ນ້ອງເນາະ. ຖືວ່າເຮົາຈະເອົາຝ້າຍຈຸບເຫຼົ້າເນາະ ປັດເຄາະປັດນາມ ແລ້ວເຮົາກໍຈະໄດ້ຈູດເນາະ ໄດ້ຈູດຖິ້ມ ຖືວ່າເປັນອັນເຂົາປັດເຄາະປັດຫາຍແນວບໍ່ດີ ເຮົາຈະໄດ້ຈູດໃສ່ຝ້າຍຖິ້ມເນາະ ພີ່ນ້ອງ. ຕໍ່ໄປນີ້ເຂົາກໍຈະໄດ້ເຮັດອັນແບບເອີ້ນເອົາເຂົ້າເອົາຂວັນເນາະ ເອີ້ນເອົາເຂົ້າເອົາຂວັນ ເອີ້ນເອົາ ຜູ້ນ້ອຍຢ່າກິງລ້ຽງລູກ ລູກຍິງ ລູກຊາຍລ້ຽງຄືຄຳ ຄືຄູນ ເກີດເປັນເຄື່ອງ ເກີດເປັນເມືອງແກ້ວ ຄວາມເວົ້າແລ້ວ ສຸດພະວັງ ໂອມ ຄາພະຍາໂຕ ໂອ້ ມັນຢູ່ສຳນັກທີ່ເປັນຕຸກດີ. ຖືວ່າໃຫ້ພອນໃຫ້ຫຍັງແລ້ວ ກໍຈະໄດ້ເລີ່ມມັດແຂນກັນເລີຍເນາະ ພີ່ນ້ອງ. ຈະໄດ້ມັດໃຫ້ລູກໃຫ້ຫຼານກ່ອນເນາະ ມັດຖືວ່າຜູ້ນ້ອຍກວ່າໝູ່ກ່ອນ ພີ່ນ້ອງ. ອັນເບີ ອັນລື ຢໍ ອັນຮາວ ອັນຫັນ ອັນໝັ້ນ ອັນຍືນ ທັງປີ ປີໜຶ່ງ ຄຳເຈັບຢ່າໄດ້ ຄຳໄຂ້ຢ່າມີ ຄຳເຈັບຢ່າໄດ້ ຄຳໄຂ້ຢ່າຕ້ອງ ສັກໜຶ່ງ ມານະຍົງ ບໍ່ເມື່ອຕຸກຕີເມື່ອປາອີກ ບໍ່ຕຸກມີຄົນ ເຮົາແຕ່ຜູ້ດຽວ ອ້າກໍບໍ່ລອດເດ້ເນາະ ອ້າຊ່ວຍກັນ. ປີ 2025 ກີ້ ໂອ້ ອັນຄຳຄູນມູນຄືນ ໂອ້ ອັນລ່ຳອັນລວຍ ເມັດໜຶ່ງປີໜຶ່ງ ເພິ່ນສົງມາ ເພິ່ນຮັບນຳ ໂອ້ ວັນເຕີ ສົງເກີດສົງເກີດ ວັນເມືອ ສົງເງິນສົງຄຳ ສົງເງິນສົງເງິນ ສົງເງິນເຊົາ ຄຳຄູນມູນຄືນ ເມັດສັງກາງ ເມັນຍືນ ມັນຍືນ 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 ນຳເມືອເຮົາຫັ້ນມັນຍືນ ເຮົາຫັ້ນແລ້ວມັນຍືນ ມັນຍືນ ອັນນີ້ຖືວ່າເຂົາເຈົ້າຈະມອບໃຫ້ເປັນເໝາະພອນເນາະ ຈະໄດ້ຢິກເອົາໄກ່ເຂົ້າໄກ່ຂ້ອນ ຖືວ່າເປັນຄ່າມັນບໍ່ ເປັນເຄື່ອງໃນເນາະ ແລ້ວກໍມີເງິນທີ່ເຂົາເຈົ້າໃສ່ 10,000 ຫຼື 20,000 ຕາມເຮົາຈະໃສ່ເນາະ ມອບໃຫ້ເໝາະພອນເນາະ ອວຍພອນເໝາະພອນພີ່ນ້ອງ. ຖືວ່າມັດຕໍ່ແລງແຂນ ແລ້ວກໍຖືວ່າເປັນເສັດພິທີເນາະພີ່ນ້ອງ. ຕໍ່ໄປນີ້ຖືວ່າເຂົາເຈົ້າຈະໄດ້ເອົາໄປແຕ່ງຢູ່ຄົວກິນ ແລ້ວກໍກິນເຂົ້າກິນນ້ຳເນາະ. ຖືວ່າຫາພາເຂົ້າພານ້ຳໃຫ້ຜູ້ທີ່ວ່າເຂົາເຈົ້າມາມັດຕໍ່ແລງແຂນ ແລ້ວກໍຖືວ່າໄດ້ກິນເຂົ້າກິນນ້ຳ ແລ້ວກໍຈະເປັນອັນແລ້ວເນາະ. ຖືວ່າມັດເຂົ້າມັດຂ້ອນ ຖືວ່າແລ້ວໄປແລ້ວເນາະ. ຕໍ່ໄປເຮົາກໍຈະໄດ້ເປັນກິນເຂົ້າກິນນ້ຳເນາະ. ເອົາເນາະພີ່ນ້ອງ ຖືວ່າຫຼັງຈາກທີ່ເຮົາມັດແຂນມາຫຍັງແລ້ວ ແລ້ວກໍຈະໄດ້ຫາພາເຂົ້າພານ້ຳເນາະ. ຖືວ່າໃຫ້ທີ່ວ່າຜູ້ທີ່ວ່າມາມັດເຂົ້າແລງແຂນເນາະ ໄດ້ກິນເຂົ້າກິນນ້ຳ. ຄັນກິນເຂົ້າກິນນ້ຳແລ້ວກໍຈະແມ່ນກິນເຫຼົ້າກິນນ້ຳຕໍ່ເນາະ ມ່ວນຊື່ນໄປເລີຍມື້ນີ້ນີ້. ກໍຈະມີເຫຼົ້າໄຫ້ແດ່ພີ່ນ້ອງ ເຫຼົ້າໄຫ້ແດ່ ເຫຼົ້າສ່ຽວແດ່ເນາະ. ຖືວ່າກິນເຂົ້າກິນນ້ຳແລ້ວກໍຈະມ່ວນຊື່ນໄປນຳກັນເລີຍພີ່ນ້ອງ. ມາເດີທຸກຄົນ ກິນເຂົ້ານຳກັນເນາະ. ອາຫານກໍຈະມີຊຸບໄກ່ພີ່ນ້ອງ ຊຸບໄກ່ ແກງຜັກເນາະ ເຊີຊີ້ນຄວາຍ. ຂອບໃຈ. ລາວຂາວ ລາວຄົນຈິງໃຈພີ່ນ້ອງ. ກິນລະມີແຕ່ລະຕົວ ກິນລະຈັກເອົາເລື່ອງໃດກໍເວົ້າບໍ່ໝົດຈັກເທື່ອເນາະ. ຈັ່ງຊີ້ລະເນາະພີ່ນ້ອງ ຕິດຕາມຄລິບຕໍ່ໄປເດີພີ່ນ້ອງເດີ. ຖືວ່າບ່າວໃຈຈະໄດ້ກິນເຂົ້າກ່ອນເນາະ ຕິດຕາມກັນຄລິບຕໍ່ໄປພີ່ນ້ອງ.